ເຮັດ ແລະ ສ້າງ ໄດ້ສ້າງຜົນງານໄວ້ຢູ່ໃນໂລກມະນຸດຂອງເຮົາ ກໍບໍ່ມີໃຜທີ່ຈະສາມາດລືມໄດ້. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ປູຊາຈະປູຊານິຍານັງ ເອຕະມັງຄະລະມຸດຕະມັງ ອິໂຕປະລັງ ສະກະຈັງ ທຳໂມ ໂສຕະໂພຕິ. ກ່ອນອື່ນໝົດ ຂໍນອບໄຫວ້ແດ່ຄຸນພະສີລັດຕະນະໄຕ ຄືຄຸນພະພຸດທະເຈົ້າ, ຄຸນພະທຳມະເຈົ້າ, ຄຸນພະສັງຄະເຈົ້າ. ນ້ອມນະມັດສະການພະເຖລານຸເຖລະ ພິກຂຸສາມະເນນໝົດທຸກອາດທຸກອົງ. ຂໍຈະເລີນສຸກຈະເລີນພອນມາຍັງສັດທາອອກຕົນຍາດໂຍມ ພໍ່ຂາວແມ່ຂາວ ທີ່ມີນ້ຳໃຈໃສສັດທາ ມານັ່ງຟັງທຳໃນມື້ນີ້. ວາລະໂອກາດນີ້ ອາດຕະມາໃນນາມຄະນະສົງຈະໄດ້ເທດສະໜາ ພັນລະນາເຖິງກະທຸທຳ ອັນເປັນຄຳສັ່ງສອນຂອງອົງພະສຳເລັດສຳມາສຳພຸດທະເຈົ້າ ເພື່ອເປັນເຄື່ອງຊີ້ບອກສ່ອງທາງແກ່ທ່ານພຸດທະສາສະນິກະຊົນທັງຫຼາຍ ທີ່ໄດ້ພ້ອມພຽງຮຽງໜ້າກັນມາບຳເພັນບຸນບຳເພັນກຸສົນໃນສະຖານທີ່ນີ້ພໍສົມຄວນແກ່ເວລາ. ເນື່ອງດ້ວຍວ່າວັນນີ້ເປັນວັນບຸນເຂົ້າຈີ່ ເປັນບຸນເຂົ້າຈີ່ປະຈຳປີຂອງຊາວບ້ານດອນນົກຂຸ້ມຂອງເຮົາໝົດທຸກຄົນ ອອກຕົນຍາດໂຍມພ້ອມດ້ວຍສາລະວັດເຖົ້າແກ່ແນມໂຮມ ພາຍໃນກໍມີພໍ່ແມ່ຄູບາອາຈານ, ພາຍນອກມີສາລະວັດເຖົ້າແກ່ແນວໂຮມ, ອອກຕົນຍາດໂຍມໄດ້ພ້ອມພຽງຮຽງໜ້າກັນຕັ້ງກອງອັດຖະຂຶ້ນ 53 ກອງ ເພື່ອອຸທິດໄປໃຫ້ບັນພະບຸລຸດ ກໍຄືຍາດຕິພີ່ນ້ອງພໍ່ແມ່ຂອງເຮົາ, ຄູອຸປັດຊາອາຈານຂອງເຮົາທີ່ໄດ້ລ່ວງລັບດັບຂັນໄປ. ອີກຢ່າງໜຶ່ງກໍເປັນວັນທີ່ສຳຄັນໃນທາງພະພຸດທະສາສະໜາຂອງເຮົາ ກໍຄືວັນມາຄະບູຊາ ເປັນວັນອັດສະຈັນ, ເປັນວັນທີ່ພະພຸດທະເຈົ້າຂອງເຮົາສະແດງໂອວາທປາຕິໂມກ ຫຼືວ່າຫຼັກທຳຄຳສັ່ງສອນຂອງເພິ່ນສາມປະການ ຄື ການບໍ່ທຳບາບທັງຫຼາຍທັງປວງ, ການທຳກຸສົນໃຫ້ເຖິງພ້ອມ, ການຊຳລະຈິດຂອງເຮົາໃຫ້ຜ່ອງໃສ. ສະນັ້ນ ເພື່ອເໝາະສົມໃນການບັນຫານບົດພະສັດທຳມະເທດສະໜາກັນນີ້ ອາດຕະມາໃນນາມຄະນະສົງຈະໄດ້ເດີນຕາມພຸດທະພົດຄາຖາພາສິດທີ່ໄດ້ນຶກຄິດຂຶ້ນມາຢູ່ໃນເບື້ອງຕົ້ນນັ້ນວ່າ ປູຊາຈະປູຊານິຍານັງ ເອຕະມັງຄະລະມຸດຕະມັງ ແປເປັນໃຈຄວາມວ່າ ການບູຊາບຸກຄົນທີ່ຄວນບູຊາເປັນອານິສົງ. ທີ່ນີ້ການບູຊາໝາຍເຖິງການບູຊາ ການປະຕິບັດບູຊາມີຢູ່ສອງຢ່າງ ເອີ້ນວ່າອາມິດສາບູຊາ ແລະ ກໍປະຕິບັດບູຊາ. ອາມິດສາບູຊານີ້ໄດ້ແກ່ການນຳສິ່ງຂອງ ເປັນຕົ້ນວ່າ ດອກໄມ້ ທູບທຽນ ໝາກໄມ້ ແລະກະວັດຖຸສິ່ງຂອງຕ່າງໆ ມາບູຊາແກ່ພະລັດຕະນະໄຕ ເອີ້ນວ່າອາມິດສາບູຊາ. ອັນທີສອງກໍຄືການປະຕິບັດບູຊາ ເຊັ່ນຕົວຢ່າງວ່າເຮົາເຮັດໃນປັດຈຸບັນນີ້ລະ ປະຕິບັດບູຊາ ບູຊາພະລັດຕະນະໄຕ ບູຊາພະພຸດ ບູຊາພະທຳ ບູຊາພະອະລິຍະສົງ ກໍຄືຍາຄູຂີ້ຫອມຂອງເຮົານີ້ແຫຼະ ເຮົາປະຕິບັດບູຊາຕາມຄຳສອນຂອງເພິ່ນ ແມ່ນແຕ່ຫາເພິ່ນໄດ້ປະລິນິບພານໄປຫຼາຍຮ້ອຍປີແລ້ວເນາະ ພະຍາຄູຂີ້ຫອມຂອງເຮົານີ້ ເພິ່ນເປັນພະອະລິຍະສົງ ສາວົກ ຜູ້ປະພຶດດີປະຕິບັດຊອບຕາມຫຼັກທຳຄຳສັ່ງສອນຂອງອົງພະສຳເລັດສຳມາສຳພຸດທະເຈົ້າຂອງເຮົາ ເພິ່ນເຄັ່ງຄັດໃນພະທຳມະວິໄນ ເປັນພະສັງຄະລາດລາວຂອງເຮົາໃນສະໄໝກ່ອນ ເປັນພະສັງຄະລາດຂອງເຮົາໃນສະໄໝກ່ອນຫຼາຍຮ້ອຍປີເດ້ເນາະ. ເຮົາເກີດມາ ໄດ້ໃຫຍ່ມາກໍໄດ້ຍິນໂລດວ່າ ຍາຄູຂີ້ຫອມ ຍາຄູຂີ້ຫອມ. ສະນັ້ນແລ້ວມາຮອດມື້ນີ້ ເປັນວັນນ້ອມລະນຶກເຖິງເພິ່ນ ເຮົາກໍໄດ້ຮ່ວມກັນນະ ມາປະພຶດປະຕິບັດ ຟັງທຳ ນັ່ງສະມາທິ ແຜ່ເມດຕາຈິດ ອຸທິດສ່ວນບຸນສ່ວນກຸສົນໄປໃຫ້ເພິ່ນ ຫຼືວ່ານ້ອມລະນຶກເຖິງຄຸນງາມຄວາມດີຂອງເພິ່ນ ເອົາຄຳສັ່ງສອນຂອງເພິ່ນມາປະພຶດປະຕິບັດໃຫ້ຖືກຕ້ອງຕາມຮີດຄອງປະເພນີ ໃຫ້ຖືກຕາມຫຼັກທຳຄຳສັ່ງສອນຂອງເພິ່ນ. ຍາຄູຂີ້ຫອມຂອງເຮົາ ເພິ່ນເປັນພະອະລິຍະສົງຂອງລາວ ເປັນຜູ້ປະພຶດປະຕິບັດດີ ປະຕິບັດຊອບຕາມຫຼັກທຳຄຳສັ່ງສອນຂອງພະພຸດທະເຈົ້າຂອງເຮົາ. ສະໄໝກ່ອນປະເທດລາວຂອງເຮົານີ້ຍັງຢູ່ໃນຊ່ວງສົງຄາມ ເພິ່ນເປັນພະສົງທີ່ບຸກເບີກວ່າຊັ້ນຊະ ບຸກເບີກ ເພາະວ່າປະຊາຊົນລາວຂອງເຮົານີ້ຖືສາສະໜາຫຼາຍຢ່າງ ໃນສະໄໝນັ້ນກະສາສະໜາຂອງເຮົາກະບໍ່ທັນຈະເລີນຮຸ່ງເຮືອງປານໃດ. ສະນັ້ນແລ້ວ ຍາຄູຂີ້ຫອມຂອງເຮົານີ້ ເພິ່ນກະລ່ອງແຕ່ເໜືອລົງໃຕ້ ເຜີຍແຜ່ສາສະໜາ ນຳພາອອກຕົນຍາດໂຍມ ເຜີຍແຜ່ສາສະໜາ ສ້າງບູຮານະສະຖານຫຼາຍສິ່ງຫຼາຍບ່ອນ ເປັນຕົ້ນວ່າວັດໂພນສະມິກຂອງເຮົານີ້ແຫຼະ ວັດໂພນສະມິກຂອງເຮົາ ເພິ່ນກໍເຄີຍມາອາໄສຢູ່ໃນສະໄໝກ່ອນ ພໍ່ແມ່ເຮົາເພິ່ນເລົ່າເພິ່ນເວົ້າສູ່ຟັງ ສືບໆຕໍ່ກັນມາ ເຮົາກໍໄດ້ເຄີຍໄດ້ຍິນໄດ້ຟັງ ບ່ອນໃດທີ່ເພິ່ນຢູ່ກໍໄດ້ຊື່ວ່າວັດໂພນສະມິກ ບ່ອນໃດທີ່ເພິ່ນຢູ່ ເພິ່ນສ້າງບຸນຍາບາລະມີ ອັນນີ້ກໍມີປະຫວັດຄວາມເປັນມາຢູ່ໃນໜັງສືພົງສາວະດານໃດ ຢູ່ໃນພົງສາວະດານເພິ່ນຂຽນໄວ້ ຢູ່ນະຄອນຫຼວງວຽງຈັນຂອງເຮົາ ກໍຄືສະຖານທີ່ເຮົາຢູ່ປັດຈຸບັນນີ້ແຫຼະ. ສະນັ້ນແລ້ວ ສະຖານທີ່ເຮົາຢູ່ປັດຈຸບັນນີ້ ຈຶ່ງເປັນສະຖານທີ່ທີ່ສັກສິດ ສະຖານທີ່ທີ່ເຮົາຄວນສັກກາລະບູຊາ ສະຖານທີ່ທີ່ເຮົາໃຫ້ຄວາມເຄົາລົບ ເພາະວ່າເປັນສະຖານທີ່ພະອະລິຍະສົງເພິ່ນເລືອກທີ່ຈະມາຢູ່ໃນສະໄໝກ່ອນຫຼາຍຮ້ອຍປີວ່າຊັ້ນສາ. ສະນັ້ນແລ້ວເຮົາມາປະຕິບັດບູຊາ ການປະຕິບັດບູຊານີ້ກໍຄືການນັ່ງສະມາທິ ກິລິຍາບົດສີ່ຢ່າງນັ້ນແຫຼະ ຄືການລຸກ ຍ່າງ ນັ່ງ ນອນ ໃນການນັ່ງສະມາທິຈັ່ງຊີ້ກໍເປັນການປະຕິບັດບູຊາ, ການເດີນຈົງກົມຈັ່ງຊີ້ກໍເປັນການປະຕິບັດບູຊາ, ການນອນຢ່າງມີສະຕິກໍເປັນການປະຕິບັດບູຊາຄືກັນ. ໃນຂະນະທີ່ເຮົາເຮັດວຽກເຮັດງານຢູ່ ມີສະຕິຢູ່ກັບປັດຈຸບັນ ກັບລົມຫາຍໃຈ ກຳນົດອານາປານະສະຕິ ຫາຍໃຈເຂົ້າອອກ ກໍເປັນການປະພຶດປະຕິບັດ. ຖ້າຫາກວ່າຈິດໃຈຂອງເຮົາຜ່ອງໃສ ປາສະຈາກອາສະວະກິເລດທັງຫຼາຍທັງປວງ ກໍຈະເຮັດໃຫ້ຈິດໃຈຂອງເຮົາແຈ່ມໃສ ມີຄວາມສຸກ. ສະນັ້ນແລ້ວ ຖ້າເຮົາມີຈິດໃຈຜ່ອງໃສແລ້ວ ເຮົາກໍຈະໄດ້ແຜ່ເມດຕາໄປຫາພະອະລິຍະສົງໄດ້ ອຸທິດສ່ວນບຸນສ່ວນກຸສົນໄປໃຫ້ບິດາມານດາ ຍາດຕິພີ່ນ້ອງ ຄູອຸປັດຊາອາຈານ ຫຼືວ່າເທວະດາ ເປດ ແລະກະສຳພະເວສີ ຫຼືວ່າສັບພະສັດທັງຫຼາຍ ເຮັດໄດ້ສ້າງຜົນງານໄວ້ຢູ່ໃນໂລກມະນຸດຂອງເຮົາ ກໍບໍ່ມີໃຜທີ່ຈະສາມາດລືມໄດ້. ຕາຍໄປແຕ່ກາຍ ແຕ່ວ່າຊື່ສຽງຍັງມີຢູ່. ສະນັ້ນແລ້ວ ຂໍໃຫ້ເຮົາສ້າງແຕ່ກຳດີ ສ້າງແຕ່ຄຸນງາມຄວາມດີ. ເພິ່ນວ່າໃຫ້ເຮົາບຳເພັນກຸສົນໃຫ້ເກີດມີໃນຕົນ ໃຫ້ເຮົາຮັກສາສິນ ຈະເລີນສະມາທິພາວະນາ ນີ້ແຫຼະຫຼັກທຳຄຳສັ່ງສອນຂອງພະພຸດທະເຈົ້າຂອງເຮົາ. ຫຼັງທີ່ພະພຸດທະເຈົ້າເຮົາສະແດງພະທຳຄຳສັ່ງສອນໃນວັນເພັງເດືອນ 3 ນີ້ແຫຼະ ເພິ່ນວ່າວັນຈະຕຸລົງກະສັນນິວາດສີ່ ເປັນວັນທີ່ສຳຄັນໃນທາງພະພຸດທະສາສະໜາຂອງເຮົາອີກວັນໜຶ່ງ ເປັນວັນທີ່ພະສົງ ເປັນວັນເພັງເດືອນ 3 ພະຈັນເຕັມດວງ ເຫດການທີໜຶ່ງ. ເຫດການທີສອງກໍຄືພະພິກຂຸສົງ 1,250 ອົງມາປະຊຸມກັນໂດຍບໍ່ໄດ້ນັດໝາຍ. ເຫດການອັນທີສາມກໍຄືພະພິກຂຸສົງເຫຼົ່ານັ້ນ ລ້ວນແລ້ວແຕ່ເປັນພະອະລະຫັນ ໄດ້ອະພິນຍານຫົກ. ອັນທີສີ່ກໍຄືພະສົງເຫຼົ່ານັ້ນໄດ້ບວດດ້ວຍເອຫິພິກຂຸອຸປະສຳປະທາ ດ້ວຍພະພຸດທະເຈົ້າເປັນຜູ້ບວດໃຫ້. ສະນັ້ນແລ້ວ ວັນມາຄະບູຊານີ້ຈຶ່ງເປັນວັນສຳຄັນໃນທາງພະພຸດທະສາສະໜາເຮົາ ເຫຼົ່າພຸດທະບໍລິສັດທັງຫຼາຍຄວນປະຕິບັດຕາມ ຄວນນ້ອມລະນຶກເຖິງ ຄຳສັ່ງສອນຂອງພະພຸດທະເຈົ້າຂອງເຮົາເພິ່ນສອນວ່າ ສັບພະປາປັດສະອະກະລະນັງ ກຸສະລັດສຸປະສຳປະທາ ສະຈິດຕາປະລິໂຍທະປະນັງ. ຄຳສັ່ງສອນສາມຢ່າງນີ້ເປັນຄຳສັ່ງສອນຂອງພະພຸດທະເຈົ້າທັງຫຼາຍ ເພິ່ນວ່າ ການບໍ່ທຳບາບທັງຫຼາຍທັງປວງ, ການບໍ່ທຳບາບທາງກາຍ ກະບໍ່ປະທຸດສັນລາຍ, ບໍ່ທຳລາຍຊີວິດຜູ້ອື່ນ, ບໍ່ທຳລາຍຊີວິດຂອງຕົນເອງ, ບໍ່ເຮັດໃຫ້ຊີວິດຕົນເອງເດືອດຮ້ອນ, ບໍ່ເຮັດໃຫ້ຊີວິດຜູ້ອື່ນເດືອດຮ້ອນ. ອັນນີ້ເພິ່ນເອີ້ນວ່າ ການຮັກສາກາຍ, ການບໍ່ກະທຳຊົ່ວທາງກາຍ, ການບໍ່ທຳຊົ່ວທາງວາຈາຂອງເຮົາ ກະບໍ່ເວົ້າວາຈາອັນເປັນສຽງທີ່ບໍ່ໜ້າຟັງ, ບໍ່ເວົ້າໂກດ, ບໍ່ເວົ້າຮ້າຍ. ການຮັກສາຈິດໃຈຂອງເຮົາ ກະໝັ່ນປະພຶດປະຕິບັດ ຝຶກຝົນຫຼໍ່ຫຼອມ ບຳເພັນພາວະນາ ປະຄັບປະຄອງຈິດໃຈຂອງເຮົານີ້ແຫຼະ ໃຫ້ມີຄວາມສະຫງົບ. ອັນນີ້ເພິ່ນວ່າການຮັກສາກາຍ ວາຈາ ຈິດໃຈຂອງເຮົາໃຫ້ຮຽບຮ້ອຍ. ການທຳກຸສົນໃຫ້ເຖິງພ້ອມ ກະຄືເຮົາມາປະພຶດປະຕິບັດນີ້ແຫຼະ, ຕັ້ງຢູ່ໃນຄວາມບໍ່ປະໝາດ, ຕັ້ງຢູ່ໃນຄວາມບໍ່ປະໝາດ ໃຫ້ໝັ່ນປະຕິບັດ, ບໍ່ປະໝາດໃນເວລາ, ບໍ່ປະໝາດໃນຊີວິດ, ບໍ່ປະໝາດໃນໄວ ວ່າຍັງໜຸ່ມຍັງນ້ອຍຢູ່ແລ້ວບໍ່ປະພຶດປະຕິບັດ. ສະນັ້ນແລ້ວໃຫ້ເຮົາຕັ້ງຢູ່ໃນຄວາມບໍ່ປະໝາດ ຄືໝັ່ນສ້າງແຕ່ກຳດີ, ການທຳກຸສົນໃຫ້ເຖິງພ້ອມ, ການຊຳລະຈິດຂອງເຮົາໃຫ້ຜ່ອງໃສ ກະຄືໃຫ້ເຮົາມີສະຕິປັນຍາໃນການປະພຶດປະຕິບັດຈັ່ງຊີ້ແຫຼະ. ນັ່ງສະມາທິ ຫາຍໃຈເຂົ້າອອກ ພຸດໂທ ພຸດໂທ, ເມື່ອໃດທີ່ມັນບໍ່ປຸງແຕ່ງ ມັນກະຈະມີຄວາມສະຫງົບ. ຖ້າຫາກວ່າມີຄວາມສະຫງົບແລ້ວ ເຮົາກໍຮັກສາຄວາມສະຫງົບນັ້ນໃຫ້ໄດ້ລົ້ນເທົ່າທີ່ຈະຮັກສາໄດ້. ກະຄືການປະຄັບປະຄອງອາຍະຕະນະຫົກຂອງເຮົານີ້ແຫຼະ ເປັນຫົນທາງແຫ່ງຄວາມທຸກ. ມີຕາ ຫູ ຈະມູກ ລີ້ນ ກາຍ ໃຈ ຫຼືວ່າຮູບ ສຽງ ກິ່ນ ລົດ ໂຜດທັບພະ ທຳມາລົມນີ້ແຫຼະ ມັນເປັນທາງອອກທາງເຂົ້າແຫ່ງການປະພຶດປະຕິບັດ. ຖ້າຫາກວ່າຜູ້ໃດຮັກສາໄດ້ໃນ 12 ຢ່າງນີ້ ກໍຖືວ່າເປັນຍອດແຫ່ງຄົນ. ອາຍະຕະນະພາຍໃນກໍສຳຄັນເນາະ. ຕາຂອງເຮົານີ້ ບັດໄດ້ເຫັນຫຍັງນີ້ ມັນກໍປຸງແຕ່ງໂລດໃດ໋, ປຸງແຕ່ງໃຫ້ເກີດຄວາມຮັກ ຄວາມຫຼົງ ງົມງາຍ ກໍຢູ່ໃນຫັ້ນແຫຼະ. ຕາ ຫູຂອງເຮົານີ້ ຕາຂອງເຮົານີ້ເຫັນໄປທຸກຢ່າງທຸກແນວ ມາເຮັດໃຫ້ຈິດໃຈຂອງເຮົາປຸງແຕ່ງໃຫ້ເກີດຮັກເກີດຫຼົງແຫຼະ. ຫູຂອງເຮົາເມື່ອໄດ້ຍິນສຽງ ສຽງມ່ວນ ສຽງລັງ ສຽງຮ້າຍ ສຽງເປັນສິນ ສຽງເປັນທຳ ຫຼາຍສຽງເນາະ ມັນກໍປຸງແຕ່ງໃຫ້ເຮົາມີສຸກມີທຸກອີກ. ຕາ ຫູ ລັງຂອງເຮົາຈັ່ງຊີ້ ໄດ້ກິ່ນອີກ ໄດ້ກິ່ນຫອມ ໄດ້ກິ່ນເໝັນ ໄດ້ກິ່ນເພິ່ງພໍໃຈ ແລະ ໄດ້ກິ່ນບໍ່ເພິ່ງພໍໃຈ ກໍປຸງແຕ່ງໃຫ້ຈິດໃຈຂອງເຮົາເກີດຮັກ ເກີດຫຼົງ ເກີດຄວາມພໍໃຈ ແລະ ບໍ່ພໍໃຈອີກ. ຕາ ຫູ ລັງ ລີ້ນ ບັດນີ້ລີ້ນຂອງເຮົາໄດ້ລົດສົ້ມ ລົດຫວານ ລົດເຄັມ ລົດນົວ ລົດພໍໃຈ ແລະ ລົດບໍ່ພໍໃຈ ປຸງແຕ່ງໃຫ້ເກີດຄວາມຮັກຄວາມຫຼົງອີກ ຄວາມພໍໃຈ ແລະ ບໍ່ພໍໃຈອີກໃດ໋. ຕາ ຫູ ລັງ ລີ້ນ ກາຍ ບັດນີ້ກາຍຂອງເຮົານີ້ ຖ້າຫາກວ່າໄປສຳຜັດສິ່ງໃດສິ່ງໜຶ່ງ ອ່ອນນຸ້ມບໍ່ ຫຼືວ່າເພິ່ງພໍໃຈ ບໍ່ເພິ່ງພໍໃຈ ຈັ່ງຊີ້ກໍເກີດເຮັດໃຫ້ປຸງແຕ່ງມີຄວາມສຸກຄວາມທຸກໃນໃຈ. ສະນັ້ນແລ້ວ ແລ້ວກະໃຈຂອງເຮົາ ທຳມາລົມ ທຳມາລົມກໍສຳຄັນເນາະ. ຮູ້ດ້ວຍໃຈ ຖ້າຫາກວ່າມີສິ່ງທີ່ພໍໃຈ ກໍບໍ່ຕ້ອງລຸ່ມຫຼົງ, ຖ້າຫາກວ່າມີຄວາມບໍ່ພໍໃຈກໍບໍ່ຕ້ອງລຸ່ມຫຼົງ ຢູ່ໃນອາຍະຕະນະຂອງເຮົານີ້ແຫຼະ ອາຍະຕະນະຫົກ ພາຍນອກ ອາຍະຕະນະພາຍໃນ ສຳຄັນ. ຈົ່ງພະຍາຍາມຄອບຄຸມອາຍະຕະນະ 12 ນີ້ໃຫ້ໄດ້. ຄັນເຮົາຄອບຄຸມໄດ້ແລ້ວ ຄວາມທຸກກໍຍາກທີ່ຈະເຂົ້າເຖິງເຮົາໄດ້ ເພາະວ່າເຮົາມີສະຕິໃນການປະຕິບັດຢູ່ຕະຫຼອດເວລາ. ອາຍະຕະນະຫົກ ເປັນຫຼັກການປະຕິບັດ ອະລິຍະສັດສີ່ຈັ່ງຊີ້ ອະລິຍະສັດສີ່ກໍເປັນສິ່ງທີ່ສຳຄັນ. ອະລິຍະສັດສີ່ເປັນຫົນທາງແຫ່ງປະເສີດ ເປັນຄວາມຈິງອັນປະເສີດທີ່ອົງພະສຳເລັດສຳມາສຳພຸດທະເຈົ້າຂອງເຮົາເພິ່ນຕັດສະຮູ້. ອະລິຍະສັດສີ່ກໍມີຢູ່ສີ່ຢ່າງ ມີທຸກ ເພິ່ນຂຶ້ນຊື່ວ່າທຸກໂລດກ່ອນ ທຸກ ສະມຸໄທ ນິໂລດ ມັກ. ທຸກນີ້ຄືຄວາມບໍ່ສະບາຍກາຍ ຄວາມບໍ່ສະບາຍໃຈ ຈັ່ງຊີ້ແຫຼະ. ກະເປັນທຸກ ຄວາມບໍ່ສະບາຍກາຍ ກະຄືເມື່ອເຮົາເກີດຂຶ້ນມາຈັ່ງຊີ້ແຫຼະ ມີເກີດ ມີແກ່ ມີເຈັບ ມີຕາຍ ກະບໍ່ສຳບົມສຳບາຍ ໄປເອີ້ນວ່າທຸກ ທຸກຈາກສັງຂານປຸງແຕ່ງ ກະເປັນທຸກ ທຸກຈາກບໍ່ພໍຢູ່ພໍກິນກະເປັນທຸກ ທຸກຈາກຄິດນຳຜົວເມຍຕາຍຈາກກະເປັນທຸກ ສາລະພັດທຸກ ທຸກບໍ່ມີເຂົ້ານ້ຳໂພຊະນາອາຫານກິນກະເປັນທຸກ ທຸກນຳເຮືອນນຳຊານກະເປັນທຸກ. ສະນັ້ນແລ້ວ ຢູ່ອ້ອມໂຕຂອງເຮົານີ້ກະມີແຕ່ທຸກ ຖ້າຫາກວ່າເຮົາບໍ່ມີວິທີປະພຶດປະຕິບັດ ທຸກກະຊິຄອບງຳເຮົາເດ້. ສະນັ້ນແລ້ວ ເພິ່ນຈຶ່ງເອີ້ນວ່າທຸກ. ທຸກຄືຄວາມບໍ່ສະບາຍກາຍ ຄວາມບໍ່ສະບາຍໃຈ. ສະມຸໄທ ສະມຸໄທຄືເຫດໃຫ້ເກີດທຸກ. ບາດນີ້ເຫດໃຫ້ເກີດທຸກກໍຄືເຮົາບໍ່ຈັກຂໍ້ປະພຶດປະຕິບັດນີ້ແຫຼະ. ເຮົາໄປສ້າງເຫດອັນບໍ່ດີ ມັນກໍຈະພາໃຫ້ເຮົາທຸກ. ເຊັ່ນຕົວຢ່າງວ່າເຮົາໄປກິນເຫຼົ້າເມົາສຸລາຈັ່ງຊີ້ ສິ່ງທີ່ຕາມມາມັນກໍຈະເຮັດໃຫ້ສຸຂະພາບຂອງເຮົາເສື່ອມໂຊມ ມັນກໍເຮັດໃຫ້ສຸຂະພາບຂອງເຮົາອ່ອນເພຍເປ້ຍລ່ອຍ. ອັນນັ້ນແຫຼະເພິ່ນເອີ້ນວ່າເຫດໃຫ້ເກີດທຸກ. ຂໍ້ທີສາມ ເພິ່ນວ່າ ທຸກສະມຸໄທນິໂລດ. ນິໂລດຄືຄວາມດັບທຸກ ຄືຄວາມດັບທຸກນີ້ກໍຄືເຮົາໝັ່ນເບິ່ງແຍງສຸຂະພາບຂອງເຮົາແຫຼະ ບໍ່ກິນເຫຼົ້າກິນເບຍ ປະຕິບັດສິນປະຕິບັດທຳ ຮັກສາສຸຂະພາບຂອງເຮົາ ໃຫ້ເຮົາຮູ້ຈັກໃນການປະມານໃນການບໍລິໂພກ ໃຫ້ຮູ້ຈັກການບໍລິຫານເວລາ ໃຫ້ເຮົາຮູ້ຈັກຖືກຈັກຜິດ ຈັກດີຈັກຊົ່ວ ຈັກອັນໃດບໍ່ຄວນ ຈັກອັນໃດບໍ່ຄວນ. ອັນນີ້ແຫຼະເພິ່ນເອີ້ນວ່ານິໂລດ ຄືຄວາມດັບທຸກ. ຕໍ່ໄປທີສີ່ກໍຄືມັກ. ມັກເພິ່ນວ່າເປັນຫົນທາງແຫ່ງປະຕິບັດໃຫ້ເຖິງຂໍ້ດັບທຸກ ຄືມັກມີອົງແປດ. ມັກມີອົງແປດກໍມີແປດຂໍ້ແຫຼະ ມີສຳມາທິດຖິ ສຳມາວາຈາ ສຳມາວາຍາມະ ສຳມາສະຕິ ສຳມາສະມາທິ ຫຼາຍຢ່າງຈົນຄົບແປດພຸ້ນແຫຼະ. ໃຫ້ເຮົາປະພຶດປະຕິບັດໄປ ປະຕິບັດຕຳອິດກໍຊິມີທຸກຫຼາຍແຫຼະເນາະ ບໍ່ມີຜົນສຳເລັດໃດໄດ້ມາຢ່າງງ່າຍດາຍ ຕ້ອງຜ່ານທຸກ ຜ່ານອຸປະສັກກ່ອນ. ເຊັ່ນຕົວຢ່າງເຮົານັ່ງສະມາທິຈັ່ງຊີ້ແຫຼະ ຕ້ອງຜ່ານປວດແຂ້ງເມີນຂາກ່ອນ. ຖ້າຫາກວ່າຈິດໃຈຂອງເຮົາບໍ່ແນ່ວແນ່ ເຮົາກໍຊິໄປຕາມປວດແຂ້ງເມີນຂາຫັ້ນໃດ໋. ຈິດຂອງເຮົາໄປຍຶດຢູ່ກັບເຈັບກັບປວດຫັ້ນ ກໍໄດ້ຊິມີແຕ່ເຈັບແຕ່ປວດ. ສະນັ້ນແຫຼະ ຖ້າເຮົາມີຈິດໃຈມຸ່ງໝັ້ນໃນການປະພຶດປະຕິບັດແລ້ວ ຄວາມເຈັບປວດມັນເປັນສ່ວນໜຶ່ງຂອງຮ່າງກາຍຂອງເຮົາ, ຈິດຂອງເຮົາກໍຢູ່ສ່ວນໜຶ່ງຂອງຈິດຂອງເຮົາອີກ. ສະນັ້ນແລ້ວ ມັນສຸດວິໄສຂອງຄວາມເຈັບປວດແລ້ວ ມັນກໍຈະກັບຄືນມາບໍ່ເຈັບປວດອີກ. ມັນປຸງແຕ່ງໄປແຕ່ຊ່ວງໄລຍະເວລາໜຶ່ງເທົ່ານັ້ນ. ສຸດວິໄສຂອງເມີນ ມັນກໍກາຍເປັນບໍ່ເມີນຂຶ້ນມາ ແຂ້ງຂາຂອງເຮົານີ້. ເບິດທຸກແລ້ວກໍສຸກ ເບິດສຸກແລ້ວກໍທຸກ ເບິດທຸກແລ້ວກໍສຸກ ເບິດສຸກແລ້ວກໍທຸກ. ເຮົາເປັນຜູ້ຕິດຕາມເບິ່ງຈິດເທົ່ານັ້ນ ໃນຂະນະທີ່ເຮົານັ່ງຢູ່ ມັນຄິດໄປໃສ ຕິດຕາມຂອງມັນ ດຽວມັນກໍກັບມາ ດຽວມັນກໍໄປ. ສະນັ້ນແລ້ວ ເຮົາຢ່າໄປສຸກໄປທຸກກັບມັນ ເຮົາເປັນຜູ້ນັ່ງເບິ່ງມັນ ນັ່ງເບິ່ງຈິດ ນັ່ງເບິ່ງຈິດ ໝາຍຄວາມວ່ານັ່ງແຍກຈິດອອກມາອີກສ່ວນໜຶ່ງ ນັ່ງເບິ່ງຕົວເອງ ມັນຄິດໄປຈັ່ງໃດ ເຮົາຕິດຕາມ ເຮົາປ່ອຍໄປໂລດ ປ່ອຍໃຫ້ມັນຄິດໄປ ເຮົາຕິດຕາມເບິ່ງ ດຽວມັນກໍຈະຮູ້ສຶກເອງວ່າ ໂອ້ ມັນເມື່ອຍແລ້ວ ມັນກໍກັບມາຢູ່ກັບເນື້ອກັບໂຕຂອງເຮົາ. ປວດກໍໃຫ້ມັນປວດຢູ່ຫັ້ນ ຄັນເຮົາໄປປວດໄປປິກໄປຫຍັງຢູ່ຫັ້ນ ເອົາແລ້ວ ບາດນີ້ເລີ່ມຫຍຸ້ງເຂົ້າ ປຽບສະເໝືອນກັບເຮົາໄປຄຸກຄາມກັບທຸກ ມັນກໍຈະພາໃຫ້ເຮົາທຸກ. ສະນັ້ນແລ້ວ ເວລາມັນທຸກ ປວດແຂ້ງເມີນຂາ ປ່ອຍມັນຢູ່ຫັ້ນ ມັນກໍຊິເປັນຄົນລະສ່ວນແບບກັບຈິດຂອງເຮົາ. ມັນປວດຢູ່ຫັ້ນ ເຮົາພິຈາລະນາ ໂອ້ ທຸກເນາະ ປວດເນາະ ປວດເນາະ ຈິດຂອງເຮົາເປັນຜູ້ຮັບຮູ້ຊື່ໆ ແຕ່ທຸກມັນທຸກກາຍ ແຕ່ຈິດຂອງເຮົານີ້ໃຫ້ມີຄວາມສຸກ ອົດໄປ. ສະນັ້ນແລ້ວ ການອ່ານປະຫວັດຍາຄູຂີ້ຫອມຂອງເຮົາ ແລະກະການພະທຳມະເທສະນາໃນມື້ນີ້ ທີ່ອາດຕະມາໄດ້ຍົກຂຶ້ນມາໃນເບື້ອງຕົ້ນນັ້ນວ່າ ປູຊາຈະປູຊະນີຍານັງ ເອຕະມັງຄະລະມຸດຕະມັງ ແປເປັນໃຈຄວາມວ່າ ການບູຊາບຸກຄົນທີ່ຄວນບູຊາເປັນອານິສົງສູງສຸດ ກໍສົມຄວນແກ່ເວລາ. ທ້າຍທີ່ສຸດ ຂໍອຳນວຍອວຍພອນໄຊໃຫ້ສັດທາອອກຕົນຍາດໂຍມທີ່ໄດ້ມາຮ່ວມຟັງທຳໃນມື້ນີ້ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາສະຈາກທຸກໂສກໂລກໄພນານາປະການ, ນຶກຄິດສິ່ງໜຶ່ງປະການໃດກໍຂໍໃຫ້ໄດ້ສົມດັ່ງຄວາມມຸ່ງມາດປາດຖະໜາ, ຂໍໃຫ້ມີຄວາມສຸກຄວາມຈະເລີນງອກງາມຢູ່ໃນຫຼັກທຳຄຳສັ່ງສອນຂອງພະຍາຄູຂີ້ຫອມ, ຂໍໃຫ້ເປັນຜູ້ເຂົ້າເຖິງຄວາມສຸກເຊິ່ງສິ້ນຈາກອາສະວະກິເລດທັງຫຼາຍທັງປວງ, ເດີນຕາມຮອຍຂອງພະພຸດທະເຈົ້າ, ພະທຳມະເຈົ້າ, ພະສັງຄະເຈົ້າ, ຈົ້າ ຊື່ວ່າຄຸນງາມຄວາມດີມາປະພຶດປະຕິບັດໃນການດຳລົງຊີວິດ ຂໍໃຫ້ມີຄວາມສຸກກາຍສຸກໃຈ ມີຄວາມສຸກຄວາມຈະເລີນ ອາຍຸໝັ້ນຂວັນຍືນ ໝົດທຸກຜູ້ທຸກຄົນດ້ວຍເທີ້ນ. ນິດທິຕາ.